ສະບາຍດີ ສະບາຍດີທຸກຄົນ ສະບາຍດີກັນເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມເຊົ້າພີ່ນ້ອງ. ມື້ນີ້ກະວັນທີ 15 ວັນທິດ ເປັນວັນ ເປັນວັນພັກຂອງພະນັກງານພີ່ນ້ອງ ລົດບໍ່ຫຼາຍມື້ນີ້ເນາະ ກະເລີຍຊິມາເວົ້າໃຫ້ສູ່ຟັງພີ່ນ້ອງ. ໂອ້ ໂທລະສັບໜ່ວຍໃໝ່ພີ່ນ້ອງ ໜ່ວຍເກົ່າ ເພິ່ນລັກໄປເນາະ ຫຼືວ່າຈັກແມ່ນຜູ້ໃດ ຫຼືວ່າຂ້ອຍລະໄປອາບນ້ຳເນາະ ໄປອາບນ້ຳລະລືມໂທລະສັບ ລະຊິປະມານວ່າຕົກ ຕົກລະແມ່ນເຂົາເຈົ້າເກັບ ລະເຈົ້າເອົາເລີຍພີ່ນ້ອງເນາະ. ກະເລີຍວ່າຊື້ໂທລະສັບໃໝ່ ບໍ່ມີໂທລະສັບໃຊ້ພີ່ນ້ອງ ອີ່ຫຍັງກະເບິດໃນໂທລະສັບຫັ້ນແຫຼະພີ່ນ້ອງ. ໂອ້ຍ ຖືກສວຍມື້ນີ້. ອັນນີ້ໄປຊື້ ຫາກະຊື້ມາມື້ກີ້ນີ້ພີ່ນ້ອງ ໄປຊື້ໜ່ວຍໃໝ່ເນາະ ໜ່ວຍເກົ່າຕົກ ຈັກຕົກຢູ່ໃສບໍ່ຮູ້ ແຕ່ວ່າໂທຫາກະຕິດຢູ່ ແຕ່ວ່າເຂົາເຈົ້າບໍ່ຮັບເນາະ. ຕອນ 6 ໂມງ ຫຼືວ່າ 7 ໂມງນີ້ແຫຼະ ເອົາໂທລະສັບໝູ່ໂທເນາະ ກະຍັງຕິດຢູ່ ດຽວນີ້ບໍ່ຕິດແລ້ວພີ່ນ້ອງ. ຢ້ານເຂົາປິດ ເຂົາບລັອກເບີ ບລັອກອີ່ຫຍັງພີ່ນ້ອງເນາະ. ຊິສ່ຳນີ້ກ່ອນພີ່ນ້ອງ ຄືວ່າເລື່ອງໂທລະສັບ ສອງກະຫາຍໄປເບິດພີ່ນ້ອງ ກູ້ຄືນບໍ່ໄດ້ຕອນນີ້ນະ. ທັກທາຍສະບາຍດີທ່ານຜູ້ຊົມ ເບິ່ງຄລິບນີ້ກະຝາກກົດໄລກົດແຊຄືເກົ່າເດີພີ່ນ້ອງ ຝາກຕິດຕາມບ່າວແຊນເມືອງສະຫຼາດນ້ອຍຄືເກົ່າພີ່ນ້ອງ. ທຸກທ່ານທຸກສະຫາຍທີ່ເຄົາລົບນັບຖື ແລະ ຮັກແພງ ຍິນດີຕ້ອນຮັບ ຜູ້ໃດຮັບຊົມຮັບຟັງເບິ່ງຄລິບນີ້ກະກົດໄລກົດແຊ ກົດກະດິ່ງເພື່ອແຈ້ງເຕືອນເບິ່ງຄລິບຕໍ່ໄປພີ່ນ້ອງເນາະ. ອີ່ຫຍັງກະເບິດເລີຍ ໂອ້ຍ ປັດສວຍພີ່ນ້ອງເນາະ. ກະບໍ່ວ່າຫຍັງດອກ ບໍ່ເປັນຫຍັງພີ່ນ້ອງ ເຮົາເຮັດເອງ ເຮົາເຮັດຕົກ ເຂົາເຈົ້າເກັບ ແລ້ວກະເຮົາກະບໍ່ມີໂອກາດຊິໄດ້ຄືນດອກ. ສຳລັບຄລິບນີ້ ຄລິບໜ້າພົບກັນໃໝ່ ສະບາຍດີພີ່ນ້ອງ.